ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຄູ່ສູ່ຄົນເນາະ. ຕາເວັນຂຶ້ນແລ້ວ ແສງແລກ ຍາມເຊົ້າໆ ສຽງນົກສຽງໄກ່ກໍສະໜັ່ນຢູ່ແລ້ວຍາມເຊົ້າເນາະ. ພໍດີສ່ອງໃສ່ໜ້າບ້ານເລີຍ ແສງແລກ ພະລັງຊີວິດ ພະລັງຊີວິດ. ພໍດີໄຂປະຕູອອກມາກໍຈະໄດ້ຮັບແສງແດດເລີຍ ພະລັງຊີວິດເນາະພີ່ນ້ອງ. ເອົາ ກໍແຈ້ງແລ້ວວະ. ເອົາ ດອກອັນນີ້ກໍເປັນດອກແລ້ວເນາະ ເລີ່ມ ແຕ່ບໍ່ຮູ້ວ່າມັນຈະອອກດອກແບບໃດ. ມັນບານມາສີຂາວໆ ເລີຍນະ. ດອກໄມ້ແຖວນີ້ກໍ ຄັນວ່າໜ້ອຍ ອັນນັ້ນໄປລະ. ຊິວໆ ໄກ່ກໍເຫຼືອບໍ່ຫຼາຍພີ່ນ້ອງ. ມັນຕາຍຊ່ວງນັ້ນ ຕາຍໄປບັກຫຼາຍໆໂຕ ມີແຕ່ໂຕໃຫຍ່ໆ ຕົກລົງມາແຕ່ປາຍມ່ວງຕາຍ. ຕັດໝາກກ້ວຍພີ່ນ້ອງເອີຍ. ໝາກກ້ວຍເຮົາຄືຢູ່ສູງແທ້. ສຸກເປັນອັນຫວີໜຶ່ງ ແຕ່ວ່າມັນເຄືອບໍ່ໃຫຍ່ ມີຢູ່ປະມານສີ່ຫ້າຫວີແຫຼະພີ່ນ້ອງ. ຕັດໝາກກ້ວຍກ່ອນ. ຕັດຕົ້ນມັນເລີຍ. ດຽວນີ້ໜຶ່ງ ສອງ ສາມ ສີ່ ເນາະ ສຸກໄປລະຫວີໜຶ່ງເນາະ. ປາດໂທ້ ຕຶງອີ່ຫຼີເນາະ ເບັງອີ່ຫຼີ. ຕົວນີ້ ລຸຍເລີຍ ລຸຍ ລຸຍເລີຍ. ຕື່ນເຊົ້າມາກໍຈູດຂະຫຍົງຂະຫຍະ ຈູດຂີ້ເຫຍື້ອນີ້ແຫຼະ ຍັງຮົກຢູ່ພີ່ນ້ອງເອີຍ. ອີຫຍັງນ້ອງເນີຍ? ນາຊາ ເປັນແນວໃດ? ນອນທີ່ນອນໃໝ່ ນອນຫຼັບຝັນດີຢູ່ບໍ່? ພັນປຽກບໍ່ຈັກ ບໍ່ໄດ້ພັນປຽກຕິ. ເຫັນນອນຫຼັບດີ ເອີ ວ່າ ໄປນອນກ່ອນເນີຍ ນາຍເນີຍ ເນີຍເດິກ ຍັງອອກມາບອກ ຍັງບໍ່ນອນບໍ່? ເພິ່ນຈັ່ງໄດ້ນອນ ນ້ອງເນີຍກໍໄດ້. ຂ້ອຍວ່າຍໍລົງຊະຈັກນະ. ນີ້ ສອງສາວເພິ່ນກໍຢູ່ນີ້ແຫຼະ ປ້າລຸງເອີຍ. ນອນຫຼັບຝັນດີຢູ່ບໍ່? ຝັນຫຍັງບັດນີ້? ຝັນໄປທົ່ວທີບເດັກນ້ອຍ. ນ້ອງເນີຍກໍນອນຫຼັບຝັນດີຢູ່ບໍ່ຈ້າ? ຝັນດີ. ນ້ອງເນີຍນອນເດິກ ຊານອນໄວ ໄດ້ທີ່ນອນ ນອນອຸ່ນ. ລອງເລີຍ. ນອນໄວ. ໂອ້ຍ ຕົ້ນໝາກລຳໄຍເຮົາສະອອນເນາະ ມັນແຕກ. ຕົ້ນໝາກເຮົາກໍເຫັນໃບຫາຍເບິດເລີຍ. ໃບຫຍັງ? ຕົ້ນໄມ້ພືດມັນ. ໄວ້ ຂ້ອຍຫຼົກຖິ້ມ ບໍ່ແມ່ນຕົ້ນນັ້ນນະ. ຕົ້ນໝາກແຕະບໍ່? ຂ້ອຍມາເບິ່ງອັນຕົ້ນທີ່ຂ້ອຍອັນປາລົງນັ້ນ ຕົ້ນໝາກແຕະຈັ່ງໃດກໍ ບໍ່ວ່າຊິຕົ້ນໝາກແຕະ ໃຜໄປເອົາໝາກແຕະມາກິນໃຫ້ເພິ່ນໄດ໋. ເຮົາບໍ່ມີໃຜເອົາມາກິນດອກ. ນີ້ ວ່າຢ້ານວ່າເດັກນ້ອຍຖືເຂົ້າມາ. ບໍ່ມີດອກ. ເຂົາຫົດໃຫ້ຢູ່ນີ້ມື້ວານນີ້. ເອີຍ ເບິ່ງກະໂພດເຮົາປະ. ຕໍ່ນ້ຳນ້ອງໆ. ຕໍ່ນ້ຳນ້ອງໆ ຄືລາຍເຫັດບົດນີ້ເນາະ. ຈັກໜ້ອຍນີ້ກໍບຸນບ້ານນ້ອງຫຼີດແລ້ວ ມື້ອື່ນນ້ອງຫຼີດໄປໄທ. ທາງເບິ່ງໄປໄທນີ້ກໍ ຮະ ທີ່ມັນນ້ອງແຕ້ຫວະ. ມາບອກຢູ່ເດ້ມື້ນັ້ນນະ ເຈົ້າບໍ່ໄດ້ຟັງເນາະ. ຂ້ອຍກໍ ຍກໍບໍ່ຮູ້ຈັກໃຜ ຄິດໜ້າບໍ່ອອກ. ມື້ຄືນນີ້ຊິເລົ່າຄວາມຝັນໃຫ້ພີ່ນ້ອງຟັງ ພີ່ນ້ອງເອີຍ. ມື້ຄືນນີ້ຝັນວ່າໄດ້ເຂົ້າໄປໝູ່ບ້ານ ໝູ່ບ້ານບ້ານໜຶ່ງ ໝູ່ບ້ານນະ ບ້ານນັ້ນ ເຂົ້າໄປແລ້ວມີແຕ່ເຮືອນໄມ້ ມີຊົງໄມ້ ຊົງໂບລານ. ຝັນວ່າໄດ້ເຂົ້າໄປ ເຂົ້າໄປແລ້ວບໍ່ມີຄົນຢູ່ເລີຍແຖວນັ້ນນະ ບໍ່ມີໃຜເລີຍ ຮ້ອງຖາມຄົນກໍບໍ່ມີ ໝູ່ບ້ານນະ. ອ້າວ ຄືແປກແທ້ ຄືບໍ່ມີຄົນ. ບາດນີ້ວ່າຊິກັບອອກມາ ມີເດັກນ້ອຍແລ່ນມາບາດນີ້ ເດັກນ້ອຍສີ່ຫ້າຄົນນີ້ແລ່ນມາຫາ. ອ້າວ ຂ້ອຍວ່າ ພໍ່ແມ່ໄປໃສເບິດ? ເຂົາກໍບໍ່ປາກ. ໃນໃຈກໍຄິດວ່າຫຼົງທີບຫັ້ນນະ ໃນຄວາມຝັນ ຄິດວ່າເຮົາຫຼົງທີບ ຫຼົງເຂົ້າມາໃນໝູ່ບ້ານນັ້ນ ໝູ່ບ້ານຜີ ຄິດວ່າໃນໃຈ. ບາດນີ້ເດັກນ້ອຍນັ້ນດຶງແຂນໄວ້ ດຶງແຂນໄວ້ໃນເຮືອນຫຼັງນັ້ນນະ. ບໍ່ໄດ້ ບໍ່ຢູ່ໄດ້ ຂ້ອຍກໍຢ້ານ ໃນຄວາມຄິດນະກໍຢ້ານ ຢ້ານເດັກນ້ອຍຫັ້ນນະ. ບາດນີ້ເດັກນ້ອຍແລ້ວບອກ ບາດນີ້ເຮົາລະຖາມມັນ ບາດນີ້ ນັ່ງ ມັນຈັບມືໄວ້ເດ້ນີ້ ເປັນຫຍັງຄືຈັບມືໄວ້? ມັນກໍບໍ່ປາກ. ບາດນີ້ເຮົາລະຖາມ ບາດນີ້ເລກຊິອອກຫຍັງ? ບາດນີ້ມັນວ່າ 22 ມັນວ່າ ເລກລາວຊິອອກຫຍັງ? ເຮົາວ່າ 22. ບາດນີ້ຜະຫວາຕື່ນຂຶ້ນມາເລີຍ ຢ້ານແດ່ ໝູ່ບ້ານນະບໍ່ມີຄູ່ຄົນເລີຍ. ເອົ້າ ວ່າຝັນນະກໍໄດ້ ບໍ່ເຄີຍຝັນແບບວ່າໄປໝູ່ບ້ານຮ້າງຈັກເທື່ອນະ ກໍບໍ່ໄດ້ເບິ່ງໜັງກ່ຽວກັບອັນນີ້ນະ ຝັນ ໃນຄວາມຝັນຊື່ໆດອກພີ່ນ້ອງ. ຕື່ນຂຶ້ນມາຍັງຮູ້ສຶກວ່າໝູ່ບ້ານນັ້ນເປັນຕາຢ້ານ ບໍ່ມີພໍ່ບໍ່ມີແມ່ເລີຍວ່າ ເດັກນ້ອຍນີ້ກະ. ເຮົາຫ້າມຕິດຕໍ່ໄຟໂຊລາເຊວ. ໂອ້ຍ ໄດ້ເດ້ ເວົ້າໄປແຫຼະ. ນ້ຳໂຊລາເຊວລົງໜອງໂຕນີ້ ມັນຢາກບົກແດ່ແລ້ວ. ປານັ້ນກໍຍັງກາງເວັນກໍພູໃຫ້ເບິ່ງຢູ່. ແຕ່ຊ່ຳນີ້ກໍເລີ່ມໄຫຼແລ້ວນ້ຳກໍ. ໂອ້ຍ ຍັງບໍ່ຖືກແຜງມັນ. ຕ້ອງແດດສູງກວ່ານີ້ອີກຈັກໜ່ອຍ ຊິໄຫຼ. ເຫັນດອກມະມ່ວງເຂົາເຈົ້າແຖວປ້ຳນ້ຳມັນ ໄປປາກຊ່ອງມື້ວານນີ້ ມັນອອກດອກແລ້ວເດ້ ດອກມະມ່ວງເຂົານະ. ຈັກມະມ່ວງອັນນີ້ເຮົາຊິເປັນໝາກຫຼືບໍ່ແຫຼະ. ແຕ່ບາງອັນນັ້ນເຫັນເຂົາເຈົ້າຊື້ມາປູກນະ ປີສອງປີກໍເປັນດອກແລ້ວ. ອັນນີ້ຍັງເດີ ຈັກຊິເປັນດອກໃຫ້ຫຼືບໍ່. ມັນກໍແຕກງ່າແຕກອັນນັ້ນຂຶ້ນຢູ່ ໄວ້ເປັນຮົ່ມບໍ່ລະວ່າ. ດີໃຈນຳນ້ອງນັດຊາ ໄດ້ນອນ. ດຽວມື້ແລງຈັ່ງຊິຖ່າຍໃຫ້ພີ່ນ້ອງເບິ່ງ. ເພິ່ນກໍນອນຫຼັບດີຢູ່ ເມື່ອຄືນນີ້ກໍບໍ່ໄດ້ໄຫ້ບໍ່ໄດ້ແອວໃດ ແຕ່ວ່າເປັນບາງຄືນ ກ່ອນວັນສິນ ຈະໄຫ້. ໂຄ້ງໆ ນີ້ ໄຫຼເຕັມທໍ່ເຕັມທໍ່ແລ້ວ. ເດັກນ້ອຍເລີ່ມຕັກຫົດຜັກຍາກ ເລີຍເປີດລົງອີກ. ເບິ່ງຜັກເຮົາ. ຕາພັນກໍກຳລັງຊິປົ່ງໃບໃໝ່. ໂອ້ ເພ້ຍເຂົ້າແລ້ວບາດນີ້ ເພ້ຍບາດນີ້ ເພ້ຍຂາວໆນີ້. ເພ້ຍ ຈັກເພິ່ນມັກຂີ່ລົດຄັນນີ້ ມັນຂີ່ມ່ວນ. ວ່ານີ້ກໍປູກກະທຽມເສີມໄປອີກ ເຮົາກໍເອົາກະທຽມກໍບໍ່ຫຼາຍດອກ ກໍແມ່ນອັນນັ້ນກັນ ເລືອກເປັນປູກກະທຽມດີກວ່າ ເພາະວ່າຜັກບົວກິນຢູ່ກະດຳໜ້ອຍເດ້ ບໍ່ຄືກະທຽມ ກະທຽມເຮັດຫຍັງກໍຕາມໃສ່ກະທຽມ ປີ້ງກໍຍັງໃສ່ທຸບຫົວກະທຽມໃສ່. ຜັກສະຫຼັດເຮົາກໍເລີ່ມໃຫຍ່ແລ້ວເດ້ ເລີ່ມຂຶ້ນມາແດ່ແລ້ວ. ລະວັງໄຫ້ເດີເທີນະ ທົນ ໄຫ້ຫຼາຍເດ້ ໄກ່ມັນພັກ. ນີ້ກຳລັງຊິເປັນດອກ ຕິດເບິດດອກດາວເຮືອງເຮົາກະ ຕອນແລກວ່າເພິ່ນບໍ່ຕິດ ແລ້ວຕິດໃຫ້ຄັກແນ່. ຜັກຂົມຈະມາຫຼາຍແທ້ ຜັກຂົມ ມັນຫຼາຍຢູ່. ຍັງບໍ່ມາ ໄຫຼຄ່ອຍ. ໂພດເຮົາກໍງາມຢູ່ ເຂົ້າໂພດເຮົາ ເຂົ້າໂພດເຮົາກໍໃຫຍ່ໄວຢູ່ເນາະ. ບັກແຕງນັ້ນຕ້ອງປູກຍາກເດ້ ບັກແຕງຍັງບໍ່ຂຶ້ນ. ເພາະວ່າເຮົາສີດຊຸບເປີໝາກດົກ ບ່າຍມື້ສອງມື້ສີດອີກ ເພາະວ່າດິນມັນ ດິນມັນນັ້ນແຫ້ງ ເລີ່ມຂຽວ. ເປີດໃຫ້ ບ່ອນຫ່າງກໍຫ່າງອີ່ຫຼີບໍ ເທົ່ານີ້ຍັງຫ່າງ. ເລີ່ມໄຫຼເຕັມທໍ່ແລ້ວ. ແກ້ວກະຍັງທັນຫຼາຍ. ພໍ້ກັນຄລິບໜ້າເດີປ້າລຸງເອີຍ ຄົນທີ່ຕິດຕາມຮັບຊົມ.